ຮາໂລ ສະບາຍດີ. ມື້ນີ້ຈະພາມາເບິ່ງຜົນງານໂຕເກົ່າເນາະ, ແຕ່ວ່າເຮົາກະຊິໄດ້ອັບໂຫຼດລົງໃຫ້ເບິ່ງເນາະ. ໂຕນີ້ຖືວ່າໄດ້ເຮັດທົດລອງ. ໂຕນີ້ໝາຍເຖິງວ່າກະແຈເນາະ ໃສ່ລະບົບລັອກ ໂດຍໃສ່ລະຫັດເນາະ, ໂດຍໃສ່ລະຫັດຕົວເລກ. ເພາະວ່າວົງລໍ້ການປິ່ນຕົວໜຶ່ງນີ້ຊິມີຢູ່ຫົກຕົວເລກເນາະ, ມີຫົກອັນດັບ. ນີ້ເດ້ ກໍມັນມີຫົກຂ້າງເດ້ ຫົກ ມານີ້ກໍໜຶ່ງນະ ໜຶ່ງໝູນວຽນໄປຮອດຫົກນະ ໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍຫົກ ຈະເປັນແບບນີ້ເນາະ. ດຽວນີ້ນີ້ພວກເຮົາໄດ້ໃສ່ລະຫັດ ໄດ້ຕິດຕັ້ງໄປແລ້ວ ກໍໄດ້ໃສ່ລະຫັດລັອກໄວ້ລະ ຖືວ່າໄຂບໍ່ໄດ້ລະ ຖືວ່າໄຂບໍ່ໄດ້ລະ. ຈຸດນີ້ມັນກໍຖືກລັອກມາຄາກັບຫ່ວງໂຕນີ້ ໂຕນີ້ ຊິ້ນສ່ວນໂຕນີ້ຊິຕິດກັບບານ ເອີຍ ຊິຕິດກັບວົງກົບເນາະ ແລ້ວຊິ້ນສ່ວນໂຕນີ້ ໄລລັອກໂຕນີ້ຊິຕິດກັບບານປະຕູເນາະ. ແລ້ວດຽວນີ້ເຮົາໄດ້ລັອກໄວ້ແລ້ວ. ດຽວນີ້ການເຮັດລັອກນີ້ເຮົາໃສ່ຢູ່ສາມລະຫັດເນາະ ຕົວເລກສາມຫຼັກເນາະ. ນີ້ ຖືວ່າຕົວທີໜຶ່ງ ຕົວທີສອງ ຕົວທີສາມ ກະມີຫົກຕົວເລກຄືກັນເນາະ ແບບດຽວກັນເນາະ. ດຽວນີ້ຖືວ່າລະຫັດນີ້ໄດ້ ປະຕູນີ້ຖືວ່າຖືກລັອກລະ. ບາດນີ້ເຮົາຈະມາເປີດເນາະ ມາເປີດເບິ່ງວ່າລະຫັດລັອກໂຕນີ້ທີ່ສາມາດຈະເປີດໄດ້ບໍ່. ຖ້າວ່າເຮົາຕັ້ງລະຫັດໄວ້ໃສ່ກັບກະແຈຂອງເຮົາໂຕນີ້ລະ ເລກທີ່ເຮົາຈື່ ເລກທີ່ເຮົາມັກ ເລກໃດເລກໃດທີ່ເຮົາຕັ້ງໄວ້ເນາະ. ດຽວນີ້ນີ້ເຮົາຕັ້ງໄວ້ຢູ່ທີ່ວ່າ ອັນດັບສາມເນາະ ນີ້ ແລ້ວກໍສີ່ ສີ່ ແລ້ວກໍສອງເນາະ ນີ້ ອັນນີ້ຄືລະຫັດເປີດ ລະຫັດເປີດປະຕູຂອງເຮົາເນາະ. ອັນນີ້ຄືລະຫັດຂອງເຮົາທີ່ຕັ້ງໄວ້ ຄື 342. ເມື່ອເຮົາຕັ້ງແບບນີ້ ກໍສະແດງວ່າໂຕນີ້ເປັນລະຫັດເປີດຂອງເຮົາລະ. ກໍສະແດງວ່າເຮົາລອງມາເປີດກັນເລີຍວ່າມັນຊິເປີດໄດ້ບໍ່. ນີ້ ຖືວ່າເປີດໄດ້ເນາະ. ຖືວ່າເຮົາກໍເຂົ້າໄດ້ບາດນີ້. ກໍຊິປະມານນີ້ເນາະ. ນີ້ ເຮົາກໍລັອກໄວ້. ນີ້ ຫຼັງຈາກລັອກແລ້ວປຶບ ສົບໂຕນີ້ໄຫຼເຂົ້າປຶບ ເຮົາກໍມາປິດ ກົດເລກໂຕນີ້ອອກຈາກລະຫັດທີ່ເຮົາເປີດ. ຊິໄປໂຕໜຶ່ງກໍແມ່ນຖືວ່າໄຂບໍ່ໄດ້ເນາະ. ນີ້ ໃນເມື່ອ 342 ເປັນ 442 ກໍສະແດງວ່າບໍ່ສາມາດເປີດໄດ້. ເຮົາຈະຕັ້ງໄປເບິດສາມໂຕນີ້ກໍໄດ້ ແນວໃດກໍແລ້ວແຕ່ເຮົາເນາະ ເຮົາຊິຕັ້ງເລກຫຍັງໃສ່ກໍແລ້ວແຕ່. ນີ້ ຖືວ່າແບບນີ້ຖືວ່າຕົວເລກໄດ້ເຄື່ອນໄປຕົວໜຶ່ງ ຖືວ່າເປີດບໍ່ໄດ້ແລ້ວນະເນາະ. ຖ້າເຮົາໃສ່ໄປເບິດສາມໂຕ ກໍສະແດງວ່າເຮັດໃຫ້ຜູ້ທີ່ບໍ່ຮູ້ລະຫັດຂອງເຮົາມາປິດມາເປີດຂອງເຮົາ ກໍຖືວ່າຕ້ອງໄດ້ໃຊ້ເວລາເນາະ ຫຼືວ່າບໍ່ໄດ້ເລີຍ. ອັນນີ້ຄືຂັ້ນຕອນການເຮັດສາມຫຼັກເນາະ. ຖ້າເຮົາຢາກເຮັດເຊຟຕີ້ຫຼາຍໄປກວ່ານັ້ນ ເຮົາກໍເຮັດສີ່ ຫ້າ ຫົກເນາະ ແລ້ວແຕ່ເຮົາຊິໃສ່. ອັນນີ້ເຮົາເຮັດທົດລອງ ຖືວ່າຢູ່ໃນສາມຫຼັກ ຖືວ່າໄດ້ຜົນເນາະ ຖືວ່າສຳເລັດແລ້ວ. ເດີ ເບິ່ງເປັນຂໍ້ມູນເນາະ ຖ້າຜູ້ໃດຫາກສົນໃຈກໍເອົາໄປເຮັດນຳໃຊ້ໄດ້. ນີ້ເດ້ ຂັ້ນຕອນການເຮັດກະ ເຮົາກໍຈະເຮັດໂຕນີ້ ໂຕນີ້ເຮັດມານີ້ເພື່ອຈອດຕິດກັບໂຕນີ້ ຍຶດໂຕນີ້ໃສ່ຍຶດໂຕນີ້ ເສົານີ້ໃສ່ຍຶດໂຕນີ້ເນາະ ແລ້ວກໍມາຈອດໃສ່ກັບບານປະຕູໂຕນີ້ເນາະ ຫຼືວ່າເຮົາຊິ ຈົງນັອດເອົາມາພີ້ ຈົງເຫຼັກມາພີ້ສີ່ຮູ ສີ່ຮູ ໃສ່ນັອດຫັນ ໃນກໍລະນີວ່າຫັນທາງໃນຂອງບານ ບາງລຸ້ນເນາະ. ອັນນີ້ເຮົາເຮັດທົດລອງແບບງ່າຍໆກ່ອນເນາະ. ກໍແລ້ວແຕ່ເງື່ອນໄຂທີ່ເຮົາຈະປະກອບ ເງື່ອນໄຂທີ່ເຮົາຈະມີເນາະ. ເອົາເດີ ຖ້າຜູ້ໃດສົນໃຈກໍສຶກສາຄົ້ນຄວ້າເອົາ ແລ້ວກໍເຮັດໄປນຳໃຊ້ໄດ້ເນາະ. ຖືວ່າປະຢັດຕົ້ນທຶນເນາະ ເພາະວ່າເຮົາມີອຸປະກອນ ມີນັອດເສດເຫຼືອຕ່າງໆ ເອົາມາຈອດ ເອົາມາເຮັດນຳໃຊ້ໄດ້ເນາະ ໂດຍທີ່ບໍ່ຕ້ອງເສຍເງິນໄປຊື້ກະແຈເນາະ ແລ້ວກໍບໍ່ໄດ້ມີການຮັກສາລູກ ຫຼົງໆລືມໆຢູ່ຫັ້ນຢູ່ນີ້ ໂຕນີ້ບໍ່ເລີຍ ລູກກັບໜ່ວຍຢູ່ນຳກັນເນາະ ເພາະວ່າເຮົາໃສ່ລະຫັດເນາະ. ໂອເຄ ໂອເຄ ຝາກຕິດຕາມເດີ ມີຄລິບໜ້າຈະເອົາລົງມາໃຫ້ເບິ່ງອີກເນາະ. ຂໍຂອບໃຈ.